ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບ ແລ້ວກໍເຮົາກໍຊິໄປເຮັດກິດຈະກຳອື່ນ ກໍຄືຈະໄປເບິ່ງນົກເບິ່ງໜູແມ່ນຫຍັງທີ່ເຮົາລ້ຽງໄວ້ທຸກຄົນ. ນີ້ບັນຍາກາດຍາມແລງ ນີ້ລະບ້ານໆ. ເມື່ອກີ້ຝອຍເຖິງໃສແລ້ວ ຄືຄຳວ່າ ນິຍາມຄຳວ່າຄວາມສຸກຂອງຄົນເຮົາເນາະ ແຕ່ລະຄົນມັນກໍຕ່າງກັນໄປເນາະ. ບາງຄົນກໍຄວາມສຸກຂອງບາງຄົນກະຕ້ອງການເງິນທອງ ບ້ານເຮືອນໃຫຍ່ ແບບລົດຫຼູ ປະມານນີ້ທຸກຄົນເນາະ. ບາງຄົນກໍພຽງແຕ່ວ່າມີເວລາໄດ້ຢູ່ກັບຄອບຄົວ ມີເວລາໄດ້ຢູ່ກັບຕົວເອງ ໄດ້ຢູ່ກັບພື້ນຖານ ຫຼືວ່າຖິ່ນຖານທີ່ຕົວເອງໄດ້ເກີດ ນັ້ນກໍເປັນຄວາມສຸກອີກແບບໜຶ່ງເນາະ. ແຕ່ວ່າຢ່າງທີ່ບອກໄປເນາະ ສຳລັບຂ້ອຍແລ້ວເນາະ ບໍ່ໝາຍຄວາມວ່າເຮົາບໍ່ຕ້ອງການເງິນດອກ ຕ້ອງການເງິນ ແຕ່ວ່າເຮົາຮູ້ວ່າສັກກະຍະພາບຕົວເອງຫັ້ນນະ ມີສ່ຳໃດເນາະ ເຮົາຮູ້ເນາະ ເຮົາຮູ້ຕົວດີ ເຮົາແບບບໍ່ທະເຍີະທະຍານເກີນໄປ ເກີນຕົວຫັ້ນນະ. ກໍເລີຍວ່າເຮົາມັກແບບບ້ານໆແບບນີ້ດີກວ່າ. ອີກຢ່າງເນາະ ຢ່າງທີ່ບອກໄປ ຖ້າຜູ້ໃດເຄີຍຕິດຕາມແຕ່ຕອນແລກໆເນາະ ຊີວິດຂອງຂ້ອຍຄືເປັນຄົນທີ່ເກີດຢູ່ໃນບ້ານນອກກໍຈິງ ແຕ່ວ່າບໍ່ຄ່ອຍໄດ້ໃຊ້ຊີວິດຢູ່ໃນບ້ານນອກບ້ານນາແບບນີ້ທຸກຄົນ. ຕັ້ງແຕ່ປະມານ 8 ຂວບກໍອອກຈາກບ້ານໄປເນາະ ນານໆທີ 3-4 ປີ ຈຶ່ງກັບມາຢາມບ້ານ. ຄືກັບມາຢາມບ້ານກໍຕອນທີ່ເງິນໝົດທຸກຄົນ ຫຼັງຈາກທີ່ເອົາເງິນໃຫ້ແລ້ວກໍຢາກກັບໄປຢູ່ໃນເມືອງຕໍ່ນະທຸກຄົນ. ອາດຈະເປັນເຫດຜົນໜຶ່ງເນາະ ທີ່ແບບຍ້ອນເຮົາໃຊ້ຊີວິດຢູ່ໃນເມືອງແບບດົນໄປ ແລ້ວກະມັນເຖິງຈຸດອີ່ມຕົວນະທຸກຄົນ. ຢ່າງໜ້ອຍກໍເປັນ 18-19 ປີພຸ້ນເນາະ ເຮົາໃຊ້ຊີວິດຢູ່ໃນເມືອງມາຕະຫຼອດ ແລ້ວກໍມັນອີ່ມຕົວເນາະ. ເມື່ອເຖິງຈຸດໆໜຶ່ງ ເຮົາກໍຢາກກັບມາຢູ່ບ້ານແບບບ້ານໆແບບນີ້ທຸກຄົນ ມາຢູ່ກັບຄົນທີ່ເຮົາຮັກ ມາຢູ່ກັບຄອບຄົວນະ ມັນກໍມີຄວາມສຸກອີກແບບໜຶ່ງເດ້ ຢ່າງທີ່ບອກໄປເນາະ. ພຽງແຕ່ໄດ້ກິນເຂົ້າຮ່ວມພາ ຕື່ນເຊົ້າມາແລ້ວກໍໄດ້ເຫັນຄົນທີ່ເຮົາຮັກ ເຫັນພໍ່ເຫັນແມ່ ເຫັນພີ່ໆນ້ອງໆ ຄົບໜ້າຄົບຕາ ມັນກໍເປັນຄວາມສຸກອີກແບບໜຶ່ງນະ. ແລ້ວກໍອີກຢ່າງໜຶ່ງກໍຢູ່ບ້ານນອກບ້ານນາຈະນີ້ຄ່ອນຂ້າງແບບເລື່ອງຫາຢູ່ຫາກິນຄ່ອນຂ້າງສະບາຍເນາະ ບໍ່ຄ່ອຍໄດ້ໃຊ້ເງິນປານໃດ ເພາະວ່າເຮົາ ທຳມະຊາດແຖວນີ້ຍັງອຸດົມສົມບູນ. ອັນນີ້ກໍເປັນຂໍ້ດີ. ແລ້ວກໍຕອນນີ້ຍັງບໍ່ທັນໄດ້ອາບເທື່ອທຸກຄົນ ເຮົາລໍກິນເຂົ້າອີ່ມແລ້ວຈຶ່ງໄປອາບເນາະ. ແລ້ວກໍຖືໂອກາດນີ້ເນາະ ຖ່າຍບັນຍາກາດບ້ານໆຢູ່ບ້ານໃຫ້ທຸກຄົນໄດ້ເບິ່ງກັນ ແລ້ວກໍແຊປະສົບການການໃຊ້ຊີວິດຂອງຂ້ອຍເນາະ ໃຫ້ທຸກຄົນໄດ້ຟັງກັນ. ແລ້ວກໍຢາກຮູ້ຄືກັນວ່າ FC ທີ່ກຳລັງຕິດຕາມຮັບຊົມຢູ່ເນາະ ຄວາມສຸກຂອງແຕ່ລະຄົນມັນຄືອີ່ຫຍັງທຸກຄົນເນາະ ຢາກຮູ້ຄືກັນເນາະ. ລອງແຊປະສົບການທຸກຄົນ ໃຕ້ວິດີໂອນີ້ລອງຄອມເມັນໄດ້ມາເນາະ. ຄວາມສຸກຂອງແຕ່ລະຄົນມັນຄືອີ່ຫຍັງເນາະ ລອງ ຢາກຮູ້ຄືກັນເນາະ ເຮົາລອງແຊປະສົບການໃຫ້ທຸກຄົນໄດ້ຟັງກັນ ແລກປ່ຽນປະສົບການ. ທີ່ຈິງລາວເປັນຄົນມັກແບບ ມັກແຊແບບປະສົບການ ແລ້ວມັກເລົ່າເລື່ອງລາວຕ່າງໆ ມີຫຍັງແບບນຳຄົນຫຼາຍໆຄົນເນາະ ມັກຟັງເລື່ອງລາວແບບນີ້ເນາະທຸກຄົນ. ສຳລັບຂ້ອຍເນາະ ໂອເຄ ລອງຄອມເມັນໃຕ້ວິດີໂອນີ້ເບິ່ງ. ໂອເຄ ຖືວ່າເປັນຄລິບບ້ານໆເນາະ ແລ້ວກໍຝອຍໃຫ້ທຸກຄົນໄດ້ຟັງກັນ. ຖ້າຜູ້ໃດມັກແບບວິດີໂອບ້ານໆແບບນີ້ ກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍທຸກຄົນ. ແລ້ວເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນເນາະ ສະບາຍດີ.